2 ໂມງເຂົາເຈົ້າກໍກັບ. ເບິ່ງແມ່ຜູ້ບ່າວຂ້ອຍນະ ນີ້ເຮັດ ຜູ້ບ່າວຂ້ອຍ. Aujourd'hui, 10 heures 20. J'ai dormi. Ça fait du bien. ສະບາຍດີຕອນເຊົ້າເດີ. Le poisson, je filme le poisson. ລູກສາວໄດ້ປາ ລູກສາວອັນນັ້ນຕຶກປາໄດ້ ຕຶກປາໄດ້ວ່າຊັ້ນເດ ໄດ້ປາໂຕໜຶ່ງ. ມື້ນີ້ມື້ສຸດທ້າຍ ກໍເລີຍມາຕອນເຊົ້າມື້ນີ້ນະ. ປົກກະຕິພວກຂ້ອຍມາແມ່ນຕອນ 2 ໂມງ 2-3 ໂມງແລງເນາະ. ອີ່ ໂຕນີ້ແອັດ ຕຸ້ງຕຸ້ງຕັ້ງ ພໍປ້າໝົດຕຸ້ງຕຸ້ງຕັ້ງ. ຮ້ອນໂພດນະ ເລີຍບໍ່ຢາກລົງອັນ ບໍ່ຢາກລົງທະເລ. Laisse-le tranquille, le poisson. ພໍ່ເພິ່ນຊິໄປເອົາອັນນັ້ນ ໄປເອົາອັນຕາໜ່າງມາຕຶກປາ ເອົາຕາໜ່າງຕຶກປາມາໃຫ້ລູກ ໄປຫົວຂວັນເມຍ ຫົວຂວັນເມຍວ່າເມຍເວົ້າໃຫ້ເພິ່ນ. ເອີ ນີ້ແຫຼະເນາະ. Cachorro, va descendre dans l'eau. ສອງເອື້ອຍນ້ອງ ຫຼິ້ນນ້ຳໝົດມື້ໝົດມື້. ສ່ວນອີ່ແມ່ ແດດຮ້ອນໂພດ ແຮງວ່າດຳລະແຮງດຳໄປຕື່ມ. ດຽວໃສ່ແວ່ນຕາກ່ອນ ເຫຼື້ອມຕາ. ຕອນເຊົ້າ ຕອນນີ້ 11 ໂມງເນາະ 11 ໂມງຕອນສວຍນີ້ລະ 11 ໂມງຕອນສວຍເນາະ ມາຮອດຕອນຈະສວຍລະ 11 ໂມງຕອນສວຍ. ຫາກແຕ່ອາກາດນະ ຮ້ອນໆ ພວກເຈົ້າ 38 ອົງສາມື້ນີ້. ອັນ ແລ້ວກໍເປັນມື້ສຸດທ້າຍອີກ ຫົວກໍຫຍຸ້ງໆ. ເປັນມື້ສຸດທ້າຍ ຊິວ່າຊິກັບໄປ ຊິຂຶ້ນໄປເບວຢຽມເນາະ ຊິກັບເບວຢຽມ ຮອດເບວຢຽມຫັ້ນແມ່ນວັນອາທິດເນາະ. ມື້ນີ້ວັນສຸກຈັ່ງຊີ້ ວັນເສົາແມ່ນອັນ ພວກເຮົາຊິໄປພັກຢູ່ມິລາໂນເນາະ ໄປພັກຢູ່ມິລານເນາະ ໄປພັກຢູ່ມິລານກ່ອນ ແລ້ວກໍຍັງຊິກັບເບວຢຽມມື້ວັນອາທິດ. ວັນອາທິດວັນຈັນຂ້ອຍກໍເລີ່ມວຽກເລີຍຈັ່ງຊີ້ ເລີ່ມວຽກຈົນຮອດວັນສຸກພຸ້ນລະ. ເພາະວ່າໝູ່ກໍພັກໄປວຽກແດ່ຈັ່ງຊີ້ ແລ້ວກໍມີໝູ່ອີກຄົນໜຶ່ງ ເຂົາເຈົ້າໄປເຮັດວຽກຢູ່ບ່ອນໃໝ່ຊີ້ນະ ກໍເລີຍຖືກເຮົາເຮັດວຽກຫຼາຍ ຫຼາຍມື້. ເດັກນ້ອຍຫຼິ້ນຈັ່ງຊີ້ ເບິ່ງໃຫ້ເດັກ ຢູ່ໃກ້ໆພຸ້ນນະ ເຫັນບໍ່ ຢູ່ໂງ່ນຫີນຫັ້ນນະ ມີຜູ້ຊາຍ ມີຄົນເຂົາເຈົ້າຂຶ້ນໄປໂງ່ນຫີນຫັ້ນເນາະ. ເດ້ ອັນລົງມາລະເນາະ ອັນຜູ້ຮັກສາຄວາມປອດໄພເນາະ ຄືອັນຢູ່ນີ້ນະ ຢູ່ ເຫັນບໍ່ ມັນເປັນອັນນັ້ນສີແດງໆ ຢູ່ຊັ້ນເທິງ ເຂົາເຈົ້າຊິນັ່ງຢູ່ຊັ້ນເທິງຫັ້ນເນາະ. ຄັນເຫັນຜູ້ໃດອັນໄປໄກແຮງນະ ໄປໄກຫຼາຍຈັ່ງຊີ້ ມັນອັນຕະລາຍເນາະ ເຂົາເຈົ້າກໍອັນເປົ່າໝາກຫວີດເອີ້ນເນາະ. ຄັນຜູ້ໃດບໍ່ມາ ເຂົາເຈົ້າກໍເອົາເຮືອໂຕນີ້ໄປຮັບເນາະ ເອົາເຮືອໂຕນີ້ໄປຮັບຊີ້ນະ ເອົາເຮືອໄປຮັບ. ຄັນຜູ້ໃດອອກໄປໄກຫຼາຍ ມັນອັນຕະລາຍຈັ່ງຊີ້ ເພາະວ່າອັນຫວ່າງບໍ່ດົນເນາະ ມີອັນຄົນເສຍຊີວິດຍ້ອນອັນຈົມນ້ຳຊີ້ນະ. ເຂົາເຈົ້າກໍເລີຍອັນມີຜູ້ຍາມອັນຍາມຝັ່ງທະເລເນາະ ຍາມຝັ່ງນ້ຳຈັ່ງຊີ້. ຄົນກໍມາຂາຍເຄື່ອງເນາະ ເພິ່ນກໍມາຂາຍເຄື່ອງ ຂາຍຂອງຫຼິ້ນໃຫ້ເດັກນ້ອຍຊີ້ນະ. ເຂົາເຈົ້າກໍຫິ້ວຈັ່ງຊີ້ໝົດມື້ເດ້ ແຕ່ເຊົ້າຮອດຄ່ຳເດ້. ຈັກໄດ້ຂາຍຢູ່ ກໍບໍ່ໄດ້ຂາຍຫຼາຍຕິເບາະ ກໍບໍ່ຮູ້ຄືກັນ. ແຕ່ວ່າເຂົາເຈົ້າ ລາວກໍຫິ້ວໝົດມື້ຈັ່ງຊີ້ ເຂົາເຈົ້າກໍຫິ້ວໝົດມື້. ມາ ນັ້ນລະ ເຫັນພໍ່ໄປເອົາ ເຫັນພໍ່ໄປເອົາອັນນັ້ນຕຶກປາມາໃຫ້ ພໍ່ເພິ່ນໄປເອົາອັນຕຶກປາມາໃຫ້ວ່າຊັ້ນເດ້ ໄປເອົາແຕ່ຢູ່ລົດພຸ້ນເນາະ. ຄົນກໍຫຼາຍໆເດ້ ຄົນຫຼາຍ. ໄປເອົາຕຶກປາໃຫ້ລູກ ໄປເອົາຕາໜ່າງຕຶກປາໃຫ້ລູກ ແລ້ວກໍມາລະບັດນີ້. ພໍແຕ່ວ່າລູກເອີ່ຍປາກນະ ໄກປານໃດ ຮ້ອນປານໃດກໍໄປເອົາໃຫ້. ໃນສອງເອື້ອຍນ້ອງກໍຊິໄດ້ຕຶກປາ ວ່າແຕ່ຊ່ວງນັ້ນນະເວຍ. No, no, no. ແມ່ຍ່າກະລົງນ້ຳລະບັດນີ້ ຂ້ອຍຫັ້ນຮ້ອນແຮງ ລົງນ້ຳບໍ່ໄຫວພວກເຈົ້າເອີຍ ຮ້ອນ ອາກາດຮ້ອນຫຼາຍ. ມານັ່ງຢູ່ແຄມທະເລທຸກມື້ ທຸກມື້ໃດ ຕັ້ງແຕ່ມາຮອດພຸ້ນລະ 12 ມື້ເນາະ 12 ມື້ ມາກະມີແຕ່ນັ່ງຢູ່ແຄມທະເລນີ້ລະ ໝົດມື້. ເດັກນ້ອຍກະຫຼິ້ນໝົດມື້ ຫຼິ້ນເຊົ້າຈຳແລງນະ. ຄວາມສຸກຂອງເຮົາກະຄືເຫັນລູກມີຄວາມສຸກເນາະ. ຢູ່ແຄມທະເລ ຢູ່ອັນແຄມທະເລຢູ່ພີ້ນີ້ນະ ເຂົາເຈົ້າຈະມີຫຼາຍກິດຈະກຳເຮັດຢູ່ ຄືອັນພາຍເຮືອບໍ່ຈັ່ງຊີ້ ຫຼືວ່າຂີ່ເຮືອຫຼິ້ນຈັ່ງຊີ້ເນາະ ເຂົາເຈົ້າກໍມີອັນຈ້າງຂີ່ເຮືອຫຼິ້ນຈັ່ງຊີ້. Dans l'eau, hein. Et avancer avec le truc dans l'eau, et comme ça, s'il rentre dedans, sinon. ແລ້ວກໍມີຄົນມາຫຼິ້ນອັນຫາດຢູ່ແຖວນີ້ເນາະ. ຄົນອີຕາລີເຂົາເຈົ້າຈະມັກມາຕອນເຊົ້າ ຄົນອີຕາລີນະ ເຂົາເຈົ້າຈະມັກມາແຕ່ເຊົ້າໆ 7 ໂມງເຊົ້າ 8 ໂມງເຊົ້າຈັ່ງຊີ້ ແລ້ວກະເວລາຕອນສວຍ ບາງຄົນເຂົາເຈົ້າກໍກັບເມືອເຮືອນກິນເຂົ້າສວຍ ຈົນຮອດສວຍ ບາງຄົນກໍກິນເຂົ້າຢູ່ນີ້ຈົນຮອດ 2 ໂມງ ມາແຕ່ກິນເຂົ້ານຳກັນ. ມື້ນີ້ກິນເຂົ້າແຄມທະເລມື້ນີ້ນະ ມື້ສຸດທ້າຍກິນເຂົ້າແຄມທະເລ ພາກັນນັ້ນຊື້ພິດຊາຢູ່ຮ້ານນັ້ນ ຮ້ານຄ້າມາເນາະ. ແມ່ຍ່າບໍ່ຢາກອັນໄປຮ້ານອາຫານ ເພາະວ່າໄດ້ຖ້າດົນ ໄດ້ສັ່ງແລ້ວໄດ້ຖ້າດົນ. Peut-être tu dois mettre l'autre côté, ma chérie, si ça tombe, il est pas bien, chérie. On va mettre ça l'autre côté. Non, non, regarde, il est plein comme ça, il n'est pas bien, chérie, il va mourir. Tu vas prendre une autre, mon cœur. Pauvre de lui, hein, si sa maman, elle le voit pas. ໄດ້ກິນຂະໜົມ ກິນອັນນັ້ນ ກິນພິດຊາ. Voilà, viens manger maintenant. ມາຮອດອີຕາລີບໍ່ກິນພິດຊານີ້ເນາະ ກໍບໍ່ແມ່ນອັນ ບໍ່ແມ່ນມາຮອດອີຕາລີເນາະ. ໂອ້ຍ il va partir, ma chérie. Viens manger. ບ່າວຂ້ອຍ 2 ໂມງຕອນສວຍເຂົາເຈົ້າກໍກັບຊີ້ ແລ້ວກໍອັນ ສ່ວນຫຼາຍຄົນມາທ່ຽວຄືພວກເຮົາຈັ່ງຊີ້ ແມ່ນມັກມາຕອນແລງຫຼາຍກ່ອນ ຕອນມາຮອດນີ້ 1 ໂມງເຄິ່ງ 2 ໂມງຈັ່ງຊີ້ ແລ້ວກໍອັນ ເຮົາກໍຢູ່ຈົນຮອດ 6 ນີ້ນະ 6 7 ໂມງແລງ ແລ້ວກໍຍັງກັບບ້ານຈັ່ງຊີ້. ແຕ່ວ່າຄົນອີຕາລີແທ້ໆ ຊ່ວງເດືອນນີ້ລະ ຊ່ວງເດືອນ 8 ນີ້ລະ ຕົ້ນເດືອນ 8 ເນາະ ຄົນເຂົາເຈົ້າຫຼິ້ນ ເຂົາເຈົ້າຫຼິ້ນ ຜູ້ເຖົ້າຜູ້ແກ່ເຂົາເຈົ້າກໍລົງນ້ຳຈັ່ງຊີ້ ລົງນ້ຳແລ້ວກໍຫຼິ້ນນ້ຳເນາະ. ຊ່ວງນີ້ຈະເປັນຊ່ວງອັນປິດ ອັນຈັ່ງໃດ ມັນບໍ່ແມ່ນປິດເທີມເນາະ ປິດເທີມເດັກນ້ອຍມັນກໍປິດເທີມແຕ່ດົນລະ ແຕ່ວ່າຊ່ວງເດືອນ 8 ນີ້ນະ ຈະເປັນຊ່ວງພັກ ອັນພັກແລ້ງຂອງອັນຄົນອີຕາລີເນາະ. ບໍລິສັດຫ້າງຮ້ານຕ່າງໆຈັ່ງຊີ້ ເຂົາເຈົ້າກໍປິດຕອນຊ່ວງເດືອນ 8 ເນາະ ຈະມາພັກຮ້ອນຕອນຊ່ວງເດືອນ 8 ໝົດເດືອນ 8 ຈັ່ງຊີ້ ຈົນເຂົ້າໄປອັນປະມານ ອັນເປີດເທີມເດັກນ້ອຍເນາະ ກໍປະມານເດືອນ 9 ເນາະ ຕົ້ນເດືອນ 9. ແຕ່ເບວຢຽມປີນີ້ນີ້ຊິພິເສດໃນຢູ່ບ່ອນວ່າ ອັນທາງເຂດອັນທີ່ວ່າໃຊ້ພາສາຝຣັ່ງເນາະ ໂດຍສະເພາະແມ່ນເຂດພວກຂ້ອຍຊີ້ນະ ເຂົາເຈົ້າຈະໃຫ້ອັນເຂົ້າໂຮງຮຽນໄວເນາະປີນີ້ ວັນທີ 29 ເດືອນ 8 ນີ້ກໍເຂົ້າແລ້ວຊີ້ຫັ້ນນະ. ແຕ່ວ່າອັນປິດໂຮງຮຽນເນາະ ຕອນປິດເທີມໃຫຍ່ຈັ່ງຊີ້ແມ່ນຊ່ວງເດືອນ ທ້າຍເດືອນ 6 ເນາະ ທ້າຍເດືອນ 6 ວັນທີ 30 ຈັ່ງຊີ້ກໍປິດແລ້ວຈັ່ງຊີ້ ກໍປິດຄືຢູ່ບ່ອນອື່ນຫັ້ນແຫຼະ ທ້າຍເດືອນ 6 ເຂົາເຈົ້າກໍປິດ ແຕ່ວ່າເຂົ້າຫັ້ນແມ່ນເຂົ້າອັນວັນທີ 29 ປີນີ້ນະ. ມັນແປກນະ ເພາະວ່າເຂົາເຈົ້າຫາກໍເລີ່ມປ່ຽນອັນວິທີການຮຽນການສອນຊີ້ນະ ຢູ່ໂຊນອັນທີ່ໃຊ້ພາສາຝຣັ່ງຂອງພວກຂ້ອຍເນາະ. ອາກາດລົມ ລົມຮ້ອນໆ ລົມເປັນ ລູກສາວໄດ້ນັ້ນມາແລ້ວກໍຫາປາ. ຖ້າຜູ້ໃດອັນມາພັກແລ້ງເນາະ ມາທ່ຽວອີຕາລີຊີ້ນະ ຄັນມາຕອນຊ່ວງຕົ້ນເດືອນ 8 ນີ້ເນາະ ຄືອັນຊ່ວງອາທິດນີ້ແຫຼະ ຊ່ວງອາທິດສອງອາທິດຊີ້ນະ ເວລາພວກເຈົ້າຂີ່ລົດລົງມາເນາະ ຂັບລົດລົງມາແຕ່ແຖວອັນເບວຢຽມບໍ ແຖວເນເທີແລນບໍ ຫຼືວ່າອັນແຖວໃດ ແຖວຝຣັ່ງບໍຈັ່ງຊີ້ ຫຼືວ່າແມ່ນມາແຖວສະວິສເນາະ ກໍຊິພາກັນລົດຕິດແຫຼະເນາະ ລົດຕິດຫຼາຍກັບພວກອັນນັ້ນ. ຄັນຊິລົງໃຕ້ບໍຈັ່ງຊີ້ນະ ແຖວໃຕ້ຂອງອີຕາລີ ຫຼືວ່າມາແຖວມິລາໂນຈັ່ງຊີ້ ຫຼືວ່າແຖວເວີນີສຈັ່ງຊີ້ ເວເນເຊຍຈັ່ງຊີ້ ຄົນອັນ ຄົນອີຕາລີເຂົາເຈົ້າເລີ່ມພັກຊີ້ນະ ພວກເຈົ້າສ່ຽງຕໍ່ລົດຕິດວ່າຊັ້ນຊະ ລົດຕິດນີ້ຫຼາຍ. ຄັນອັນຜູ້ໃດທີ່ແບບວ່າຊິກັບບ້ານຈັ່ງຊີ້ເນາະ ອັນຄືອີກອາທິດນີ້ ຫຼືວ່າອາທິດໜ້າຊີ້ນະ ກັບບ້ານນີ້ກໍຊິບໍ່ມີຄົນ ລົດນີ້ກໍຊິບໍ່ຕິດຫຼາຍດອກ ລົດທ່ຽວ ລົດອີ່ຫຍັງຈັ່ງຊີ້ກໍບໍ່ຕິດຫຼາຍເນາະ. ພໍ່ເດັກນ້ອຍຫິວເຂົ້າລະ ເພິ່ນຊວນກິນເຂົ້ານະ. ອັນນັ້ນ ເວລາກັບ ຄືກັບເບວຢຽມບໍ ເຢຍລະມັນບໍ ຈັ່ງຊີ້ນະ ຊ່ວງຕົ້ນເດືອນ 8 ຈົນຮອດອາທິດທີ 2 ຂອງເດືອນ 8 ຊີ້ນະ ຄັນເຮົາຂີ່ລົດກັບເນາະ ລົດຈະບໍ່ຕິດຫຼາຍ. ແຕ່ຄັນວ່າເຮົາລົງມາແຖວທາງໃຕ້ແບບຊີ້ ຫຼືວ່າລົງມາທ່ຽວອີຕາລີຊີ້ນະ ຄົນຈະຂຶ້ນຈະລົງຫຼາຍເນາະ ຄົນຈະລົງມາຫຼາຍກ່ອນ ເພາະວ່າແຖວທາງໃຕ້ນີ້ອາກາດດີ ແລ້ວກະທະເລງາມ. ສ່ວນແຖວທາງເໜືອຊີ້ ອາກາດນີ້ຄ່ອນຂ້າງເຢັນໆ ແຕ່ປີນີ້ນີ້ອາກາດຄືກັນໝົດເລີຍ ຄືອາກາດຮ້ອນເນາະ ແລະທະເລຢູ່ແຖວທາງໃຕ້ງາມຫຼາຍ. ມັນຈະເປັນທະເລສີ ບາງບ່ອນຈະເປັນສີຂຽວມໍລະກົດ ບາງບ່ອນຈະເປັນສີຟ້າແບບງາມຄືແຖວກະບີ ແຖວອັນນີ້ຊີ້ນະ ເກາະພີພີຫຍັງແບບຊີ້ນະ ສີເປັນສີຟ້າມໍລະກົດ ຟ້າງາມໆແຫຼະ. ແລ້ວກະທາງພາກໃຕ້ນີ້ ເຂົາເຈົ້າຊິມີຫາດຊາຍເນາະ ເຂົາເຈົ້າຊິມີຫາດຊາຍ ເປັນຫາດຊາຍສີຂາວ ຫາດຊາຍແບບວ່າຍ່າງແລ້ວບໍ່ເຈັບຕີນວ່າຊັ້ນຊະ. ເພາະວ່າທາງພາກເໜືອນີ້ ຫາດຊາຍເຂົາເຈົ້າຈະເປັນຫາດຊາຍເປັນຂີ້ຫີນນະ ເປັນຂີ້ຫີນ ເປັນກາບຫອຍ ເປັນຫຍັງແບບຊີ້ ຍ່າງກະຍາກຈັ່ງຊີ້ ແລ້ວກະເປັນໂຂດຫີນເນາະ. ຄັນແບບເຮົາມີຄອບຄົວ ເຮົາມີລູກນ້ອຍແບບຊີ້ ມັນກະຢາກຍາກແດ່ຈັ່ງຊີ້ ເດັກນ້ອຍຫຼິ້ນກະບໍ່ຄ່ອຍສະບາຍປານໃດ ເພາະວ່າເດັກນ້ອຍເຂົາຍ່າງ ເຂົາກະຍ່າງຍາກຈັ່ງຊີ້ເນາະ. ຄືເຮົາຜູ້ໃຫຍ່ຊີ້ ໂຂດຫີນ ເຮົາກະໄປນັ່ງຢູ່ໂຂດຫີນບ່ອນໃດບ່ອນໜຶ່ງກະໄດ້ເນາະ. ເບິ່ງແມ່ຕູ້ ເບິ່ງແມ່ຕູ້ກັບຫຼານພວກເພິ່ນຫຍອກກັນ ຢູ່ລຸ່ມນ້ຳ ຫຼານກັບແມ່ຕູ້ຫຍອກກັນ ດຽວຊິເອົາໃຫ້ເບິ່ງ. ຫຼານກັບແມ່ຕູ້ຈັດການກັນ ມ່ວນໆ ຫຼານກັບແມ່ຕູ້ ຫຼານກັບແມ່ຕູ້ຈັດການກັນລະ. ອີຂີ້ດື້ ອີຕຸ້ຍນະ ດື້ ດື້ເດ້ພວກເຈົ້າເອີຍ ດື້ແຮງ. ຕູ້ຫຼານ ສ່ວນເອື້ອຍຫັ້ນ ຫາປາ ເອື້ອຍຫັ້ນນະ ຫາແຕ່ປານາງອັນນີ້ລະ. ມື້ນີ້ມື້ສຸດທ້າຍ ເລີຍມານັ່ງເຮັດຄລິບເນາະ. ຂອບໃຈຫຼາຍໆເດີກັບໝູ່ເພື່ອນທີ່ມາໃຫ້ກຳລັງໃຈ ມາເບິ່ງຄລິບຂອງຄອບຄົວເຮົາເນາະ. ແລ້ວຖ້າເຮົາກັບເບວຢຽມລະຊິໄປຫາໝູ່ເພື່ອນໝົດທຸກຄົນເດີ. ຂອບໃຈຫຼາຍໆເນາະ. ຈົບຄລິບໄວ້ພຽງເທົ່ານີ້ກ່ອນ. ບາຍບາຍ ແລ້ວເຈີກັນໃໝ່. Ça, c'est le premier cappuccino que je bois en Italie. Poi j'ai bu un ristretto. Voilà, un ristretto. Ouais.